ພີ່ນ້ອງເອີຍເນາະ ມາຮອດມາເຖິງແລ້ວເດີ ພີ່ນ້ອງເດີເນາະ ນ້ຳຕົກກວາງຊີ ພີ່ນ້ອງເອີຍເນາະ. ຂຶ້ນມາຮອດມາເຖິງຈຸດນ້ຳຕົກງາມໆ ພີ່ນ້ອງເອີຍເນາະ ຖ່າຍພາບບັນຍາກາດເມືອຝາກເມືອຕ້ອນເນາະ ໃຫ້ພີ່ໃຫ້ນ້ອງເບິ່ງຊົມນຳກັນ ພີ່ນ້ອງເອີຍ. ບໍ່ຄິດບໍ່ຝັນວ່າຊິໄດ້ມາທ່ຽວມາຊົມດ້ວຍຕົວເອງ ພີ່ນ້ອງເອີຍເນາະ. ຂອບຄຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ ທາງອ້າຍກັບເອື້ອຍເພິ່ນຫຼາຍໆ ທີ່ໃຫ້ໂອກາດໄດ້ມາເບິ່ງມາຊົມພາບງາມໆ ສວຍໆ ງາມໆ ແບບນີ້ ພີ່ນ້ອງເອີຍເນາະ. ຂໍໃຫ້ອ້າຍເພິ່ນມີແຕ່ຄວາມສຸກຄວາມຈະເລີນ ສຸກກາຍສຸກໃຈເດີ ຢູ່ດີມີແຮງ ສຸຂະພາບແຂງແຮງເນາະ. ທັງຄອບທັງຄົວ ໄປມາທາງໃດກໍຕະຫຼອດປອດໄພ ພີ່ນ້ອງເອີຍ. ຖືວ່າເປັນບຸນວາສະໜາທີ່ໄດ້ມາເບິ່ງມາຊົມພາບງາມໆ ເນາະ. ງາມໆ ພີ່ນ້ອງເອີຍ ມຸມໃດກໍມີແຕ່ມຸມງາມໆ ເນາະ. ຄັກໆໆ. ເດີ່ງດ່າງ ເດີ່ງດ່າງ ມີດຳໃຫຍ່. ໂອ້ ເຂົາເອີ້ນແນວໃດວະ? ມີເນາະ ເອີ້ນນະ ເອີ້ນໝີຄືກັນ ວ່າແລ້ວ ບໍ່ໄດ້ຍິນດອກ. ມາ ມາ ຍ່າງມາ ມີສາມໂຕເນາະ ພຸ້ນນະ ເດີ່ງດ່າງ ເດີ່ງດ່າງເລີຍ ມີຄົບຄົນເດ້. ເອົາ ພີ່ນ້ອງເນາະ ຕອນນີ້ເຮົາກໍມາຮອດທາງເຂົ້າໝ່ອງທ່ອງທ່ຽວນ້ຳຕົກ ພີ່ນ້ອງເອີຍເນາະ. ໂທ້ ນ້ຳຕົກເດີ ພີ່ນ້ອງເດີ. ກັບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ດຽວເຮົາເອົາປີ້ຄາ ໝ່ອງທາງເຂົ້າ ພີ່ນ້ອງເອີຍເນາະ ພີ່ນ້ອງເອີຍເນາະ. ໂທ້ ໜ້າເນາະ ເອົ້າ ຫື ນັ່ງໄດ້ຢູ່ ຍັງຢູ່ບໍ່? ໄດ້ຢູ່ ໄດ້ຢູ່ ໄປ ໄປ ຂຶ້ນໄປເລີຍ ນັ່ງນີ້ໄດ້ກໍໄດ້ ໄປ ພີ່ນ້ອງເອີຍ ຕຶກ ອ້າຍ ອັນ ເບົາເຈັບຂາ ສາມາດຂຶ້ນໄປເຖິງຕາດກວາງຊີໄດ້ບໍ່? ເຮົາມີກິນນ້ຳກິນໃນໃຫ້ຢູ່ ບໍ່ໄດ້ບໍ່? ແຕ່ກາງປ່ານັ້ນໄປຍ່າງໄປກ່ອນ. ໂອ້ ເພິ່ນແປງທາງນະ. ອໍ ເພິ່ນແປງທາງ. ໄປ ໄປເລີຍ. ສະບາຍດີເດີ ສະບາຍດີເດີ. ຕອນນີ້ເຮົາກຳລັງຊິໄປໃສກ່ອນນີ້? ໄປທາງໜ້າວ່າແຊນ. ໄປທາງໜ້າ. ເອົ້າ ແລ້ວໄປທາງຫຼັງບາດນີ້. ບໍ່ແມ່ນແລ້ວເຈົ້າ ບໍ່ແມ່ນແລ້ວ. ໄປທາງໜ້າແລ້ວກໍຖອຍຫຼັງເນາະ. ຄືເຮົາຂີ່ລົດໄຟມາ. ໂອ້ ໂອ້ ຄັກໆໆໆ ພີ່ນ້ອງເອີຍ. ຢຸດ ສະຕັອບ. ສຸດຈວດແທ້ເນາະ. ເຮົາຊິໄປນ້ຳຕົກບໍ່ນີ້? ນ້ຳຕົກຫຍັງເກາະເພິ່ນເອີ້ນນະ? ຮະ ອັນນີ້ເຮົາຊິໄປນ້ຳຕົກຫຍັງເກາະ? ໄປໃສກ່ອນ? ຕາດກວາງຊີ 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 ພີ່ນ້ອງເອີຍເນາະ ຕາດກວາງຊີ. ເອົາ ເບິ່ງບັນຍາກາດນຳກັນເດີ. ລະວັງລົດມາທາງພຸ້ນນະ. ຊ່ອຍກ້ອງເຈົ້າໄປເດີ ຊ່ອຍກ້ອງເຈົ້າໄປເດີ. ເອົາ ສ້າງກະຈົກແວ່ນນີ້ເນາະ. ມັນຈັ່ງເຫັນພາບມຸມໄກເດ້. ຖ້າວ່າບໍ່ຍື່ນອອກບໍ່ໄດ້ຄືເຈົ້ານີ້ ບໍ່ແມ່ນສັ້ນນີ້ ມາໃຊ້ມືຍາວໄດ້ຂ້ອຍ. ໂອ້ ພີ່ນ້ອງເອີຍເນາະ ກຳລັງນັ່ງ ເອີ້ນລົດຫຍັງ? ລົດໄຟຟ້າເນາະ ລົດໄຟຟ້າ ພີ່ນ້ອງເອີຍ. ຂຶ້ນພູບໍ່ນີ້? ພູໄດ້ນີ້. ໂອ້ ພູໄດ້ ພີ່ນ້ອງເອີຍ. ຄັກໆ ອັນນັ້ນເພິ່ນກໍລົງມາເນາະ. ລອງລົງມາ ພີ່ນ້ອງເອີຍ. ກຳລັງເຮັດໃໝ່ ຜູ້ໃດມານຳຫຼັງກໍຊິໄດ້ເຫັນຂອງໃໝ່ໆນຳໄປອີກ. ຫຼັງຈາກທີ່ວ່າພາກັນໃສ່ບາດມື້ເຊົ້ານີ້ເນາະ ຢາກມາທ່ຽວພີ້ຕໍ່ອີກ ພີ່ນ້ອງເອີຍ. ເບິ່ງບັນຍາກາດນຳກັນໄປເລື້ອຍໆເດີ ພີ່ນ້ອງເດີເນາະ. ປັນຊັອດເປັນໄລຍະໄປ. ຍ່າງ ໂອ້ ກຳລັງມ່ວນ ໂອ້ ມາຮອດນີ້ ກຳລັງມ່ວນ. ມາຮອດນີ້ເພິ່ນໃຫ້ຍ່າງເດີພີ່ນ້ອງເອີຍເນາະ. ໂທ້ ຍ່າງຂຶ້ນ ຍ່າງຂຶ້ນພູເນາະ. ໄປເບິ່ງບັນຍາກາດນຳກັນໄປເລື້ອຍໆ ພີ່ນ້ອງເອີຍ. ເຮົາກໍຊິຖ່າຍບັນຍາກາດໃຫ້ພີ່ນ້ອງເບິ່ງຊົມນຳກັນເນາະ. ທ່ານໃດທີ່ວ່າບໍ່ໄດ້ມາກໍເບິ່ງໃນຄລິບບ່າວແສນນີ້ເດີພີ່ນ້ອງເດີ. ແຕ່ວ່າມີໂອກາດມາກໍມາເນາະ. ເອົາ ມາຮອດທາງເຂົ້າແລ້ວພີ່ນ້ອງເອີຍເນາະ. ອັນນີ້ກໍຈະເປັນປ້າຍເນາະ ອຸທິຍານນ້ຳຕົກຕາດກວາງຊີ ພີ່ນ້ອງເອີຍ ທາງເຂົ້າ. ເອົາ ເບິ່ງນຳກັນພີ່ນ້ອງ ເບິ່ງບັນຍາກາດນຳກັນໄປເດີພີ່ນ້ອງເດີ. ຕ້ອງໄດ້ເກັບປີ້ອີກບໍ່ບາດນີ້ເນາະ? ມາຮອດມາເຖິງແລ້ວ. ອໍ ໂດຍ ໂດຍ. ທາງເຂົ້າແລ້ວ. ໂອ້ ມີໝີບໍ່? ໂອ້ ແມ່ນລະ ມີໝີອີກ ມີໝີບໍ່? ໂອ້ ຊີວິດທີ່ດີກວ່າສຳລັບໝີ. ຫາຍນີ້ ຫາຍຄົນນີ້ບໍ່ມີແລ້ວຕິ. ແລ້ວເຂົ້າມາແລ້ວ ເບິ່ງບັນຍາກາດນຳກັນໄປ. ໂອ້ ເຂົ້າມາໃນເຢັນເນາະບໍ່ຄຳ? ເຢັນ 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 ໄມ້ເນາະ ເຢັນຄັກອີ່ຫຼີນີ້. ໂອ້ ຮົ່ມໄມ້ຮົ່ມຕອກພີ່ນ້ອງເອີຍເນາະ ຄັກໆ ພວກພີ່ນ້ອງເອີຍເນາະ. ເພິ່ນກໍຈະປ່ອຍຊັ້ນດອກວ່າ ມີໝີເດີພີ່ນ້ອງເອີຍ. ຍ້ອນແສງນີ້ນະ. ໄປຄືມັນ ເຂົ້າໄປເພີ່ມອີກເນາະ ໄປເພີ່ມອີກ. ໂອ້ ພີ່ນ້ອງເອີຍ ມີໄດ໋ ເອີ້ນໝີຫຍັງກໍ ເດີງດັງ ເດີງດັງ ໝີດຳໃຫຍ່ດຽວ. ໂອ້ ເຂົາເອີ້ນແນວໃດວະ? ໝີ ໝີເນາະ ເອີ້ນນະ ເອີ້ນໝີຄືກັນ ວ່າແລ້ວ ບໍ່ໄດ້ຍິນດອກ. ມາ ມາ ຍ່າງມາ ມີສາມໂຕເນາະ ພຸ້ນນະ ເດີງດັງ ເດີງດັງເລີຍ. ໝີຄົບຄົນໄດ້ໂຕນີ້ເນາະ. ໂອ້ ໝີດຳໂຕໃຫຍ່ເດ້. ອໍ ໃຫຍ່ດີເນາະ. ໂອ້ ໂຕນັ້ນກໍ ໂອ້ ມີຫຼາຍໂຕອີ່ຫຼີ ມີອູ່ ໂດຍ ເອົາ ມີຢູ່ ມີອູ່ໃຫ້ເພິ່ນນອນອີກເນາະ. ໂດຍ ໂດຍ ໄປ ແຕ່ວ່າຄົນມາທ່ຽວກໍຫຼາຍເດ້ພີ່ນ້ອງເອີຍເນາະ ທ່ອງທ່ຽວກໍຫຼາຍ. ມາເບິ່ງໝີຕໍ່ອີກພີ່ນ້ອງເອີຍ. And there's more up here. ເອົາບໍ່ໄດ້ ໄດ້ທອດເນາະ. ໂອ້ ສະເພາະແຕ່ບໍ່ປີນອອກ ຫຍັງເກາະ ບໍ່ຕາ? ເອົາລວດນີ້ໄດ້ ຈັ່ງພໍ ຈັ່ງບໍ່ປີນອອກວ່າ ມີໄຟຢູ່ເນາະ ຈັ່ງພໍ ແນວໆວ່າຊະ ນອນລວດຢູ່ ແຕ່ມັນ ເພາະວ່າບໍ່ມີຕົວນີ້ ເພິ່ນໂຫຼດມາໃສ່ເດ້ ນອນນອນ ເນາະ ມີອູ່ໃຫ້ນອນອີກເນາະ. ໂອ້ ນອນອູ່ເຊີຍ. ໂອ້ ມີນອນພີ່ນ້ອງເອີຍເນາະ. ໂອ້ ມີນອນ. ໂອ້ ນີ້ເນາະ ເພິ່ນເຮັດນະ ໂອ້ ງາມເລີຍເນາະ. ໂອ້ ງາມເລີຍນີ້ ເພິ່ນກໍຊອບ ມີຫຍັງໃຫ້ເບິ່ງຢູ່ນີ້ເນາະ? ມີຫຍັງບໍ່ຕາ? ຮະ? ບັນຍາກາດທາງໃນກໍເປັນປະມານນີ້. ໃກ້ ໄປວ່າເຮົາເບິ່ງໄປເລື້ອຍໆ ຊິຮອດນ້ຳຕົກໃນບັດນີ້ເນາະ. ໂອ້ ມີໝີເນາະ ເພິ່ນຮ້ອງໝີຫຍັງກໍວ່າຊິ ນີ້ເດ້ ມັນມີຊື່ຢູ່. ອ່ານເບິ່ງດູ. ຍັງບໍ່ມີປ້າຍຊື່ນີ້ ປ້າຍເພິ່ນຊື່ເນາະ. ເຮົາຕ້ອງເຂົ້າມາເທື່ອແລກພຸ້ນ. ບໍ່ແມ່ນຊື່ເພິ່ນ. ອັນນີ້ເລີ່ມມີນ້ຳຕົກມາແລ້ວເດ້ນີ້. ຄຳເອີ້ນແບບບ້ານນອກບ້ານນາເຮົາກໍໝີດຳ. ເປັນ ໂອ້ ເນາະ ໂອ້ ຕົ້ນໄມ້ຕົ້ນຕອກກໍງາມເນາະ. ຮະ ເອົາແລ້ວ ທ່ານມາ ນຶກວ່າເພິ່ນມາຮອດພີ້ໄດ໋ເນາະ. ເອົາ ພີ່ນ້ອງເອີຍເນາະ ຮອດນ້ຳຕົກແລ້ວ. ເພິ່ນວາດພາບນຳອີກແນ່ບໍ່ຈິດ. ເກັບພາບໄວ້ຄືເພິ່ນນີ້ເບິ່ງແນ່. ນີ້ເພິ່ນວາດພາບນີ້ກ່ອນ ເວົ້າໄປ ເອົານີ້ນະ ແບບວ່າສົດໂລດ. ວາດງາມເນາະ ເພິ່ນວາດພາບໄປ ນັ່ງເວົ້ານັ່ງເບິ່ງກໍພາບວາດໄປນຳເດີ. ງານສິລະປະພີ່ນ້ອງເອີຍເນາະ. ອໍ ງາມອີ່ຫຼີອັນນີ້ ພີ່ນ້ອງເອີຍເນາະ. ມາຮອດແລ້ວເດີພີ່ນ້ອງເດີເນາະ ມາຮອດອັນນ້ຳຕົກກວງຊີພີ່ນ້ອງເອີຍເນາະ. ໂອ້ ຂຽວງາມອີ່ຫຼີອັນນີ້ ບັນຍາກາດເປັນທຳມະຊາດອີ່ຫຼີພີ່ນ້ອງເອີຍ. ໃບອັນນັ້ນບໍ່ນີ້ ບໍ່ຈິດ ຮະ? ເນາະ ຄືໃບຫຍັງນະ ວ່າຊັ້ນ ກໍມັນຄົນລະພັນເດ້ ມັນຄົນລະພັນພີ່ນ້ອງ. ຍ່າງໄປແບບຊິວໆ ຊຸ່ມເນາະ ຊຸ່ມເຢັນ. ໂອ້ ພຸ້ນນະ ຫຼາຍ ຫຼາຍຄັກຫຼາຍ. ພີ່ນ້ອງເອີຍເນາະ ມາຮອດແລ້ວເດີພີ່ນ້ອງເດີເນາະ ນ້ຳຕົກ ນ້ຳຕົກກວງຊີພີ່ນ້ອງເອີຍເນາະ. ຂຶ້ນໄປທາງເທິງຕໍ່ອີກບາດນີ້ເນາະ. ໂຕ ຂຶ້ນມາເບິ່ງ ຂຶ້ນມາເບິ່ງ ເພື່ອວ່າຊິມີຫຍັງນຳແດ່. ໂອ້ ແຮງງາມ. ໂອ້ ຄົນທ່ຽວກໍຫຼາຍເລີຍພີ່ນ້ອງເອີຍ. ນ້ຳນີ້ກໍໃສງາມ ນ້ຳລົງມາແຕ່ພູ. ໂອ້ ພີ່ນ້ອງເອີຍ ນັກທ່ອງທ່ຽວກໍຫຼາຍ ຫຼາຍເນາະ ຫຼາຍພໍສົມຄວນຢູ່. ຄົນຫຼາຍ. ຍັງມີເລື້ອຍໆຢູ່ເດ້ພີ່ນ້ອງ ນ້ຳຕົກເນາະ ງາມໆ ນ້ຳຕົກພີ່ນ້ອງ. ເຈົ້າ ແຕ່ນ້ຳໃສເນາະ ໃສຄັກໃສແນ່ດີດອກ. ໄປພີ່ນ້ອງເອີຍເນາະ ຂຶ້ນໄປເບິ່ງອີກກ່ອນ. ເພາະວ່າເບິ່ງນີ້ຄືມັນຄືຊິມື່ນ ຕ້ອງຊິມື່ນເນາະ. ໂອ້ ທາງເອື້ອຍອ້າຍເພິ່ນກໍເມື່ອຍພີ່ນ້ອງເອີຍເນາະ ບໍ່ໄດ້ຍ່າງດົນແລ້ວກໍເມື່ອຍ. ໄປ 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 ໄປເນາະ. ໂອ້ ງາມໆ ພີ່ນ້ອງເອີຍ ສະແດງວ່າມັນມື່ນເດ້ເນາະ ວ່າຊິເນາະ ມັນມື່ນ. ຫຍັງນີ້ ຕົ້ນ ຕົ້ນໄມ້ພິເສດຂອງ ທ້າວບຸນມີ. ໂອ້ ຕົ້ນໄມ້ພິເສດເຫາະ? ຂໍເລກດູຊິ. ຕົ້ນໄມ້ພິເສດຂອງທ້າວບຸນມີ ພີ່ນ້ອງເອີຍ ເບິ່ງແດ່ ໃຫຍ່ດີເດ້ລະ. ເນາະ ເນາະ ງາມໆ. ໂອ້ ໂອ້ ເພິ່ນບໍ່ໃຫ້ຂຶ້ນຢູ່ບໍ່? ມັນເພເດ້. ມັນເພບໍ່? ໂອ້ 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 ເພາະວ່ານ້ຳມັນໄຫຼເລື້ອຍໆ ມັນມື່ນເດ້ບັດນີ້ ບໍ່ຈິດ. ເນາະ ມັນມື່ນບັດນີ້ນະ. ນ້ຳເຮົາເຢັນເນາະ. ຫຼາຍໆ ພີ່ນ້ອງ. ທ່ຽວ ເພິ່ນມາຈະທ່ຽວຊົມບັນຍາກາດ ຈົນກ້ຽງເນາະ ນີ້ ຄົນຍ່າງໄປຈົນກ້ຽງເບິດເນາະ ແມ່ ພີ່ນ້ອງເອີຍ ພື້ນນີ້ກະ ເປັນເຫຼືອບ ໃສດີເນາະ ອັນນີ້ມາຕັກ ເອົາໄປຫຍັງນີ້ ຕັກເມືອໝົກໄປຫຍັງນີ້ ຕັກເມືອໝົກ ໂອ້ ເຢັນແທ້ນີ້ ເນາະ ໂອ້ຍ ຫຼາຍດີ ເບິ່ງ ມັນຊິຈັບມືເຮົາຢູ່ບໍ່ນີ້? ໂອ້ ແມ່ນຫຼາຍດີ ໂອ້ໂຫ ປາຫຼາຍພີ່ນ້ອງເອີຍ ປານ້ອຍເນາະ ທາງນີ້ກໍມີ ນ້ຳເຢັນໆ ພີ່ນ້ອງເອີຍ ຄັກກະດີ ໄປເລີຍ ໄປເລີຍ ໄປບໍ່ເປັນລະ ເອົາໜີໄປລະບໍ່ແຊນ ກ້ອງເຈົ້າ ໂອ້ຍ ກ້ອງເຈົ້າໄລ່ປາເບິດລະພຸ້ນລະ ຜູ້ໃດໂທລະສັບບໍ່ແຊນກໍນ້ອຍແນ່ມີ ໃກ້ປານໃດຍັງວ່າບໍ່ໃກ້ຢູ່ຫວາ ໂອ້ຍເນາະ ປ່ອຍໄດ້ເນາະ. ຍ່າງເລາະຂຶ້ນໄປເລື້ອຍໆ ພີ່ນ້ອງເອີຍເນາະ ກໍຈະມີນ້ຳຕົກມາເລື້ອຍໆ ເລື້ອຍໆ ພີ່ນ້ອງເອີຍເນາະ ແຕ່ລະຈຸດແຕ່ລະໝ່ອງ ງາມ ພີ່ນ້ອງເອີຍ. ອັນນີ້ຖ້າວ່າຈະເປັນຍາມຝົນນີ້ ໂອ້ຍເນາະ ນ້ຳຄົງຊິແຮງກວ່ານີ້. ອັນນີ້ນະ ບໍ່ແມ່ນຍາມຝົນ ພີ່ນ້ອງເອີຍເນາະ ເພາະວ່າຂະໜາດບໍ່ແມ່ນຍາມຝົນກໍຍັງນ້ຳຫຼາຍຂະໜາດນີ້ ພີ່ນ້ອງເອີຍ. ຖ້າເປັນຍາມຝົນນີ້ຄົງຊິນ້ຳແຮງຂະໜາດເລີຍເນາະ ເວົ້າຫຍັງກໍຄືຊິບໍ່ໄດ້ຍິນ ພີ່ນ້ອງເອີຍ. ຮະ ເອົາແດງໆນະບໍ່? ແດງໆນະບໍ່ອ້າຍ? ໂອ້ ນີ້ບໍ່? ໂອ້ ແຕ່ຄືຜ້າຄືຫຍັງຕັ້ງໄວ້ເນາະ. ໄປ ຂຶ້ນເທິງຕໍ່ອີກບາດ ຂຶ້ນໄປເລື້ອຍໆ ເລາະໄປເລື້ອຍໆ ພີ່ນ້ອງເອີຍ. ຈັກຊິພໍ້ຫຍັງອີກແດ່ເດີ ພີ່ນ້ອງເອີຍເນາະ ມື້ນີ້ກໍໄດ້ ທາງໄປ ຖ່າຍໃຫ້ພີ່ນ້ອງເບິ່ງ. ໂອ້ຍ ມີສະລິງອີກບໍ່ນີ້ເນາະ? ໂດດສະລິງບໍ່ມື້ນີ້ກໍໄດ້. ໂອ້ ມີໝ່ອງປັ່ນໄຟອີກ ພີ່ນ້ອງເອີຍ. ໄມ້ຄຳ ໂອ້ ມີອັນນີ້ອີກ. ເພາະວ່ານ້ຳໄຫຼເດ້ພີ່ນ້ອງ ນ້ຳໄຫຼມັນກໍເລີຍໝຸນໄປເລື້ອຍໆເນາະ. ນ້ຳໄຫຼລົງ ນີ້ ນ້ຳໄຫຼລົງ ເບິ່ງລໍ້ນີ້ໄຫຼຂຶ້ນ ພີ່ນ້ອງເອີຍ ເພາະວ່ານ້ຳດັນຂຶ້ນເດ້. ໂອ້ ພີ່ນ້ອງເອີຍເນາະ ໂອ້ ມາຮອດແລ້ວບາດນີ້ ຮອດຈຸດອັນສູງແລ້ວບາດນີ້ ພີ່ນ້ອງເອີຍ. ທີ່ນີ້ຍັງບໍ່ທັນໄດ້ຮອດ. ຂຶ້ນມາຮອດພີ້ອັນນີ້ເນາະ ຮອດແລ້ວເນາະ. ໂອ້ ພີ່ນ້ອງເອີຍເນາະ ປາດໂທ້ ແຮງຄັກແຮງງາມ ບາດນີ້ຂຶ້ນມາເທິງເດ້. ວ່ານ້ຳຕົກດີໆ ພີ່ນ້ອງເອີຍ ງາມເນາະ. ເອົາ ພີ່ນ້ອງເອີຍເນາະ ຂຶ້ນມາເທິງ ຂຶ້ນມາເທິງອີກມຸມນີ້ກໍບໍ່ທຳມະດາ ພີ່ນ້ອງ ແຮງງາມເນາະ ພາບ ໂອ້ ແຮງງາມແຮງສູງ ພີ່ນ້ອງເອີຍ ບາດນີ້ ໂອ້ຍ ຄັກແນ່ອີ່ຫຼີນີ້ເນາະ. ນ້ຳຕົກ ພີ່ນ້ອງ ງາມເນາະ ຄົນຖ່າຍຮູບກໍຫຼາຍໆ. ຖ່າຍອັນນີ້ກໍຈະຖ່າຍ ເອົາ ຖ່າຍ ໂອ້ ງາມ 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 ພີ່ນ້ອງເອີຍ. ອັນນີ້ຄືນ້ຳຕົກ ພີ່ນ້ອງເນາະ ນີ້ມຸມໄກເນາະ ພີ່ນ້ອງເນາະ ມາຮອດມາເຖິງແລ້ວເດີ ພີ່ນ້ອງເດີເນາະ ນ້ຳຕົກກວາງຊີ ພີ່ນ້ອງເອີຍເນາະ. ຂຶ້ນມາຮອດມາເຖິງຈຸດນ້ຳຕົກງາມໆ ພີ່ນ້ອງເອີຍເນາະ ຖ່າຍພາບບັນຍາກາດເມືອຝາກເມືອຕ້ອນເນາະ ໃຫ້ພີ່ໃຫ້ນ້ອງເບິ່ງຊົມນຳກັນ ພີ່ນ້ອງເອີຍ. ບໍ່ຄິດບໍ່ຝັນວ່າຊິໄດ້ມາທ່ຽວມາຊົມດ້ວຍຕົວເອງ ພີ່ນ້ອງເອີຍເນາະ. ຂອບຄຸນ ຂອບຄຸນທາງຜູ້ຫຼັກຜູ້ໃຫຍ່ ທາງອ້າຍກັບເອື້ອຍເພິ່ນຫຼາຍໆ ທີ່ໃຫ້ໂອກາດໄດ້ມາເບິ່ງມາຊົມພາບງາມໆ ສວຍໆ ງາມໆ ແບບນີ້ ພີ່ນ້ອງເອີຍເນາະ. ຂໍໃຫ້ອ້າຍເພິ່ນມີແຕ່ຄວາມສຸກຄວາມຈະເລີນ ສຸກກາຍສຸກໃຈເດີ ຢູ່ດີມີແຮງ ສຸຂະພາບແຂງແຮງເນາະ. ທັງຄອບທັງຄົວ ໄປມາທາງໃດກໍຕະຫຼອດປອດໄພ ພີ່ນ້ອງເອີຍ. ຖືວ່າເປັນບຸນວາສະໜາທີ່ໄດ້ມາເບິ່ງມາຊົມພາບງາມໆ ເນາະ. ງາມໆ ພີ່ນ້ອງເອີຍ ມຸມໃດກໍມີແຕ່ມຸມງາມໆ ເນາະ. ຄັກໆໆ ພີ່ນ້ອງເອີຍເນາະ ມາຮອດມາເຖິງແລ້ວ ພີ່ນ້ອງເອີຍເນາະ ນ້ຳຕົກ ນ້ຳຕົກກວາງຊີ ພີ່ນ້ອງເອີຍເນາະ. ໂດຍ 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 ພີ່ນ້ອງເອີຍ ງາມຫຼາຍ ງາມຫຼາຍເນາະ. ໂອ້ ພີ່ນ້ອງເອີຍເນາະ ເຢັນເນາະ ເວລານ້ຳຕົກລົງມາອາກາດເຢັນໆ ພີ່ນ້ອງເອີຍ. ຜູ້ໃດຢາກມາກໍມາເດີເນາະ ທ່ານໃດທີ່ວ່າບໍ່ເຄີຍມາ ພີ່ນ້ອງເອີຍເນາະ. FC ທ່ານໃດທີ່ເຄີຍມາກໍຄອມເມັນມາບອກບ່າວແຊນແດ່ເນາະ ຢູ່ຖ້ຳກວາງຊີ ພີ່ນ້ອງເອີຍເນາະ. ມາເດີ ມາເດີ ພີ່ນ້ອງເດີ. ເອົາ ພີ່ນ້ອງເອີຍເນາະ ຕັດພາບມາອີກ ວັນນີ້ກະລົງມາພີ້ແລ້ວ ພີ່ນ້ອງເອີຍເນາະ. ຢູ່ທາງໂຊນທາງລຸ່ມນີ້ກະມີເສື້ອຜ້າໜ້າແພຫຼາຍຢ່າງຫຼາຍແນວ ພີ່ນ້ອງເອີຍເນາະ. ເລືອກມີແຕ່ຊຸດເສື້ອຜ້າເນາະ ຫຼາຍ ພີ່ນ້ອງເອີຍ. ແວ່ນຕູແວ່ນຕາກໍມີເນາະ. ໂທ້ ພາກັນຍ່າງເລາະ. ເອົາ ໂອເຄ ພີ່ນ້ອງເອີຍ ທາງບ່າວແຊນກໍຊິຂໍຕົວຈົບຄລິບໄວ້ສ່ຳນີ້ກ່ອນບາດນີ້ເດີເນາະ. ຂອບຄຸນຂອບຄຸນພໍ່ແມ່ພີ່ນ້ອງເບິດທຸກທ່ານທຸກຄົນທີ່ເຂົ້າມາຮັບຊົມຮັບຟັງ ຕິດຕາມເປັນກຳລັງແຮງໃຈໃຫ້ເນາະ ໃຫ້ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ. ຄິດສິ່ງໃດປາດຖະໜາສິ່ງໃດກໍຂໍໃຫ້ໄດ້ສົມຫວັງດັ່ງປາດຖະໜາ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ສຸກກາຍສຸກໃຈເດີພີ່ນ້ອງເດີ. ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ. ສະບາຍດີເດີພີ່ນ້ອງເດີ.